ຄືທ້ອງໃຫຍ່ໆ. ຮະ? ອີ່ມບໍ່? ເຈົ້າບໍ່ໄປບອກໄດ້ວ່າມີລູກຕອນເຖົ້າ. ມີລູກຕອນເຖົ້າແລ້ວ ແຕ່ບໍ່ກິນອີ່ມນະ. ອາກຸຍ ມາສ້າງເປັນແທ້ບາດທີນີ້. ລູກສາວລູກຊາຍໃຫຍ່ເປັນ 20 ປາຍປີ 10 ປາຍປີ. ບໍ່ໄດ້ 17 18. ໂດຍ ບັດຊິໄດ້ລູກຫຼອຍອອກມາອີກ ລູກຫຼົງພີ່ນ້ອງເອີຍ. ມາລ້ຽງລູກຕອນເຖົ້າອີກແລ້ວບາດທີນີ້ນະ. ເຂົາໄປຕະຫຼາດນຳ ເຂົາຍັງວ່າຫຼານຫຼືລູກ ລູກວ່າ. ລູກບໍ່ຄືຫຼານມາເລີຍ. ກູບໍ່ເຄີຍເຫັນກັນ. ແມ່ນແລ້ວ. ຫຼານ ຫຼານບໍ່ເຄີຍ. ລ້ຽງຫຼານກໍວ່າໄດ້ຕິ. ຈັກເດືອນແລ້ວປ້າ ຈັກເດືອນລະ? 5 ເດືອນ 6 ເດືອນແລ້ວນີ້. 5 ເດືອນ 6 ເດືອນ. 6 ເດືອນແລ້ວນີ້. ປ້າ ມາສອງມື້ແລ້ວ. ຄັນອັນວ່ານອນຄົນລະທີ່ແທ້. ຮະ? ເມຍນອນຢູ່ບ້ານ ຄົນລະທີ່ເດີ ມັນຍັງຕາຍ. ນອນຄົນລະທີ່ແທ້. ໂດຍ ນອນກັນມື້ເດີ. ໄປພີ່ນ້ອງເອີຍເນາະ ເປັນໃນຮອບຫຼາຍປີພີ່ນ້ອງເອີຍ ທີ່ລຸງບໍ່ໄດ້ມາຖ່າຍມາທຳ ບໍ່ໄດ້ມາອັນວ່າອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ ພີ່ນ້ອງເນາະ. ອັນນີ້ກໍເປັນຄອບຄົວເຮືອນຊານ ເຮືອນກົກເຮືອນເຄົ້າ ເຮືອນແຕ່ພໍ່ແຕ່ແມ່ລຸງສ້າງເນາະພີ່ນ້ອງເນາະ. ແຕ່ບໍ່ໄດ້ແມ່ນຫຼັງນີ້ດອກ ຫຼັງນີ້ຄືທາງພີ່ສາວກັບພີ່ອ້າຍເພິ່ນເລີ່ມສ້າງໃໝ່ພີ່ນ້ອງເນາະ. ແຕ່ວ່າຫຼັງໂຕແທ້ພຸ້ນທີ່ລຸງຢູ່ພຸ້ນນັ້ນ ເປັນທາງຫຼັງນັ້ນພີ່ນ້ອງເອີຍ. ແຕ່ວ່າເປັນເຮືອນໄມ້ເນາະພີ່ນ້ອງເນາະ ແບບສະໄໝໂບລານ. ກະອັນນີ້ຄືເຮືອນຄົວ ມຸງຜ້າກະຈາດນີ້ ທາງພຸ້ນ ຝາແປ້ນພຸ້ນກະເປັນເຮືອນນອນ. ລຸງກະເກີດຢູ່ນີ້ ແລ້ວກະໃຫຍ່ຢູ່ນີ້ ກ່ອນຊິໄປທຳການທຳງານ ຫຼືວ່າໄປຢູ່ກັບນ້າສາວຢູ່ທາງຝັ່ງໄທ ກະອາໄສຢູ່ນີ້ແຫຼະພີ່ນ້ອງເອີຍ ມາກ່ອນເນາະພີ່ນ້ອງເນາະ. ອັນນີ້ກະເປັນອີກຫຼັງໜຶ່ງທີ່ເພິ່ນເຮັດ ກຳລັງເລີ່ມສ້າງ ກຳລັງເລີ່ມ ມັນວ່າຕິດບົງຕິດບານ ແຕ່ຍັງບໍ່ທັນໄດ້ທາສີພີ່ນ້ອງເອີຍ. ພໍດີວ່າທາງພີ່ສາວລຸງ ຫຼືວ່າທາງເອື້ອຍກັບພີ່ອ້າຍເພິ່ນຈ້າງເບົາລີກັບພໍ່ນ້ອງຕ່າຍມາແຕ່ງເສົາວ່າຊັ້ນວ່າເນາະພີ່ນ້ອງເນາະ. ລຸງກໍເລີຍຕາມມາຖ່າຍອັບເດດໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າມື້ນີ້ກະຍັງບໍ່ໄດ້ອອກໄປໃສເນາະພີ່ນ້ອງເນາະ. ບາງເທື່ອວ່າຊິແລ່ນລົງໄປອັນເບິ່ງກົນໂທລະສັບລຸງກ່ອນພີ່ນ້ອງເອີຍ ມັນບໍ່ໄດ້ມາດຕະຖານ ຄືກົນໂທລະສັບມັນສຽບໄມບໍ່ໄດ້ແຫຼະ ເວົ້າຫຍັງອອກໄປມັນບໍ່ມີສຽງດັງປານໃດພີ່ນ້ອງເອີຍ ກໍເລີຍຊິລົງໄປສ້ອມ ແລ້ວກໍຊິໄປຕິດຟິມໂທລະສັບກ່ອນເນາະພີ່ນ້ອງເນາະ. ເຫຼືອເຄື່ອງດຽວນີ້ຊ້ຳພີ່ນ້ອງເນາະ ເຄື່ອງອື່ນກໍໃຊ້ບໍ່ໄດ້ຈັກເຄື່ອງພີ່ນ້ອງເອີຍ ເປັນຕາລຸໂຕນຊາດ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດຄລິບມາກະຢູ່ບ້ານເຮືອນຊານທີ່ໝ່ອງລຸງເນາະພີ່ນ້ອງເນາະ ເຕີບໂຕເກີດໄດ້ໃຫຍ່ມາກະຢູ່ນີ້ແຫຼະພີ່ນ້ອງເອີຍ ເຮືອນເຮືອນຊານກະຢູ່ນີ້ແຫຼະ. ອັນນີ້ກະເລົ້າເຂົ້າເນາະພີ່ນ້ອງເນາະ ເປັນເຮືອນສະໄໝເກົ່າໆ ເຮືອນສະໄໝແຕ່ລຸງຍັງນ້ອຍ ເວົ້າງ່າຍໆກະຄືເປັນເຮືອນສະໄໝໂບລານ ໂບລານແດ່ພີ່ນ້ອງເອີຍ. ອັນນີ້ກະຄືເຮືອນລຸງເຮີມ ເຮືອນຄົວເຮືອນເຂົ້າ ແຕ່ວ່າປັດຈຸບັນກະເອື້ອຍຢູ່ພີ່ນ້ອງເນາະ ກັບພີ່ອ້າຍ ລູກສາວລູກຊາຍກະໄປທຳການທຳງານຢູ່ເມືອງໄທເບິດແລ້ວພີ່ນ້ອງເອີຍ. ອັນທາງອ້າຍເພິ່ນກະໄດ້ ລູກເອື້ອຍລູກອ້າຍເນາະພີ່ນ້ອງເນາະ. ເອົາ ເຂົ້າມາທາງໃນ ແມ່ນຫຍັງ ປຶກສາຫຍັງໂຊເລກັນເລື່ອງຫຍັງດຽວນີ້ນະ? ບໍ່ ໂອ້ ບໍ່ເປັນຫຍັງ ຄັນວ່າຊິເທທັບໂຕນີ້ສະເບາະ ຫຼືວ່າແນວໃດ? ເທໃໝ່. ອັນນີ້ຊິເທທັບບໍ່? ກະປັບເອົາຫັ້ນແຫຼະ. ເອົາ ປັບເອົາ. ໂດຍ. ຄືນຶກວ່າຊິເທທັບ ບໍ່ເທທັບກໍໄດ້ ເວລາມີເງິນກະປູ ແມ່ນ ປູກະໂລເອົາ. 4 ເຊັນ. ໂດຍ. ທາງນີ້ຕ່ຳກວ່າ 4 ເຊັນ ຕ່ຳກວ່າທາງນັ້ນ. ຊິຕ້ອງປັບທາງນັ້ນຂຶ້ນມາອີກ 4 ເຊັນ. ແມ່ນ. ນີ້ທັງນອນທັງຫົວທັງພຸ້ນບໍ່? ເອົາຢູ່. ປາດໂທ້. ຕ່ຳກໍຕ່ຳທັງຫົວ. ເວລາຄໍຕົກໝອນມັນຊິນຶກວ່ານອນຢູ່ທາງຝັ່ງພຸ້ນບໍ່ເນາະ. ຫ່າງກັນກັບທາງຕີນ 4 ເຊັນວ່າຊັ້ນວ່າ. ທີ່ນອນສີອ່ອນນະ ໂຍມນັ່ງທີ່ຕີນເມຍ ມັນເລີ່ມຕີນເມຍທຳປາກ ແມ່ນເດ້. ໂດຍ ໂດຍ. ຄ່ອຍພຸ້ນເນາະ ຄ່ອຍທາງຫົວ. ໂຍມນັ່ງມັນກໍປຶ້ງເທົ່ານັ້ນເນາະ. ຄືເຂົາເຈົ້າທາ ອັນເທແຫຼະ ມັນບໍ່ສະໝ່ຳສະເໝີກັນ ບໍ່ພຽງກັນບໍ່? ແມ່ນ. ທາງນັ້ນຄ່ອຍກວ່າ. ທາງນີ້ຕ່ຳ. ໂດຍ ໂດຍ. ເອົາ ສະບາຍດີເດີ ຜູ້ ຄືທ້ອງໃຫຍ່ໆ ຮະ? ອີ່ມບໍ່? ເຈົ້າບໍ່ໄປບອກໄດ້ບໍ່ ມີລູກຕອນເຖົ້າ? ມີລູກຕອນເຖົ້າແລ້ວ ແຕ່ບໍ່ກິນອີ່ມນະ. ອາກຸຍ ມາສ້າງເປັນແທ້ບາດທີນີ້. ລູກສາວລູກຊາຍໃຫຍ່ເປັນ 20 ປາຍປີ 10 ປາຍປີ. ໝໍນ້ອຍ 78. ໂດຍ ບັດຊິໄດ້ລູກຫຼອຍອອກມາອີກ ລູກຫຼົງພີ່ນ້ອງເອີຍ ມາລ້ຽງລູກຕອນເຖົ້າອີກແລ້ວບາດທີນີ້ນະ. ລູກເຂົາໄປຕະຫຼາດນຳ ເຂົາຍັງວ່າຫຼານຫຼືລູກ ລູກວ່າ. ລູກບໍ່ຄືຫຼານມາເດ້. ກູບໍ່ເຄີຍເຫັນກັນ. ຫຼານ ຫຼານບໍ່ຄື. ລ້ຽງຫຼານກໍບໍ່ວ່າໄດ້ຕິ. ຈັກເດືອນແລ້ວປ້າ ຈັກເດືອນລະ? 5 ເດືອນ 6 ເດືອນໄດ້. 5 ເດືອນ 6 ເດືອນ. 6 ເດືອນໄດ້ນີ້. ປ້າ. ມາສອງມື້ເລີຍ. ຄັນນັ້ນວ່ານອນຄົນລະທີ່ແທ້. ຮະ? ເມຍນອນຢູ່ ເມຍນອນຢູ່ບ້ານ ຄົນລະທີ່ເດີ ມັນຍັງຕາຍ. ນອນຄົນລະທີ່ແທ້. ໂດຍ. ນອນກັນມື້ເລີຍ. ໂດຍ ນອນຄົນລະທີບຢູ່ ແຕ່ວ່າເວລາພໍ້ກັນໂດດໃສ່ໂລດໄດ້ບ່າວ. ນອນຄົນລະທີບຢູ່ ເວລາພໍ້ກັນໂດດໃສ່ໂລດ ມັນກໍໂຢ ຕິດປັບ ຕິດປັບໂລດຕິ. ໂດຍ ຈ້າງມາແຕ່ງເສົາບໍ່ນີ້ນະ? ແມ່ນ. ຍັງແຕ່ງເສົາ ຄືແຕ່ງເຄິ່ງດຽວແຕ່ລະເສົານີ້ນະ? ຮະ? ຄືແຕ່ງເຄິ່ງດຽວ? ອໍ ເຄິ່ງດຽວເນາະ ຂຶ້ນບໍ່ໄດ້ເນາະ ໝາຕົວນັ້ນກໍນັ້ນແລ້ວ ບໍ່ທັນໄດ້ແຕ່ງ. ກວ້າງເທົ່າໃດ ຍາວເທົ່າໃດນີ້ ເຮືອນນີ້ນະ? ທາງຍາວນີ້ນະ ທາງຍາວເທົ່ານີ້ ທາງກວ້າງນີ້ 8 ແມັດເນາະ ທາງຍາວນີ້ປະມານ 10 ປາຍແມັດເນາະ. ໂອເຄ ມັນຮອດທີ່ 12 ແມັດ 14 ຄັນຕໍ່ຂ້າງໜ້າພຸ້ນນີ້ ບໍ່ແມ່ນຊິບໍ່ປະໂທພຸ້ນບໍ່? 13 ປ້າ ມັນຊິບໍ່ສ່ຳລົດໄຟພຸ້ນເດ້ເນາະ ວ່າເນາະ. ແມ່ນ. ຍາວປານຫຍັງເດ້ເນາະ. ເຮັດເຮືອນຄົວຢູ່ພີ້ບໍ່? ເຮືອນຄົວເຮັດຕົວນີ້ບໍ່ນີ້ນະ? ອາດຊິບໍ່ໄດ້ ເວົ້າງ່າຍວ່າອັນນີ້ສະເພາະເຮືອນຢູ່ຊື່. ແຕ່ວ່າມີເງິນວ່າ ແຕ່ບໍ່ມີເງິນແຕ່ເທົ່ານີ້ແຫຼະ. ໂດຍ ໂດຍ ໂດຍ. ປ້າ ເຄື່ອງໄມ້ເຄື່ອງເຮືອນຄືເອົາໃຫຍ່ຄັກໃຫຍ່ແນ່ແທ້ອັນນີ້ນະ. ໜາ 18 ແລ້ວ ເນາະ. ໜາ 18 ແລ້ວ ຕະກີ້ຍື່ນໄປອອກອີກນະ ເພາະວ່າຕະກີ້ວ່າຊິເຮັດເຮືອນສອງຊັ້ນເດ້. ອໍ ເສົາຕໍ່ນີ້ເດ້. ໂດຍ ໂດຍ. ມານີ້ກໍເລີຍເອົາເຮືອນ ແຕ່ໜ້າ 18 ນີ້ ແຕ່ວ່າອັນທາງເທິງນີ້ເອົາເສັ້ນດຽວນີ້ກໍເຫຼືອຕາຍແລ້ວພີ່ນ້ອງເອີຍ. ອັນນີ້ໃສ່ຄູ່ບາດທີນີ້ ໄມ້ຍາງເຂົ້າເດ້ ໄມ້ຮ້ອຍພ້ອມບາດນີ້ ໄມ້ຍາງແບບ ຍາງນຳເຂົາ ຈຳເຂົາເອົາມາແຕ່ອັນ ເຂົາວ່ານີ້ແຫຼະ ເຂົາວ່າຊິແຫຼະ ໄມ້ ຜູ້ພີ່ນ້ອງ ອັນວ່າທາງອັນວ່າໄມ້ຫຍັງມັນນະ ອັນໄມ້ທີ່ຕອກກັນວ່າສັງກະສີໃສ່ ຊຶ່ງກໍບໍ່ແມ່ນໜ້າ 15 ໜ້າ 12 ພຸ້ນບໍ່ຈັກອັນນະ 13 ປາດໂທ້ ໂອ້ຍ ຢ້ານຜູ້ຊ່າງເອົາໄປ ຄືເອົາໃສ່ໃຫຍ່ໃສ່ຄັກໃສ່ແນ່ແທ້. ໂດຍ ໂດຍ ໄມ້ພີ່ນ້ອງ ມີແຕ່ເສັ້ນໃຫຍ່ໆ. ອັນໂຕນີ້ນີ້ໜ້າ 18 ນີ້ນະ. ປາດໂທ້ ຂອງແທ້ອີ່ຫຼີລໍ. ແລ້ວບໍ່ດີວ່າບໍ່ໄມ້ເດ້ ໄມ້ຄັກວ່າ ໄມ້ມີແຕ່ໄມ້ອັນງາມໆເນາະ. ແຕ່ຊຸມື້ນີ້ເຂົາເຈົ້າຂາຍເປັນຄິວເດ້ ຊຸມື້ເຂົາເຈົ້າບໍ່ໄດ້ຂາຍເດ້ເປັນເສັ້ນເປັນຫຍັງນີ້ ເຂົາເຈົ້າຂາຍເປັນຄິວ. ໄມ້ມາແຕ່ໃສທັງ ອໍ ໄມ້ມາແຕ່ພະລານພະຫຍັງພຸ້ນເນາະ. ມີແຕ່ໄມ້ຮ້ອຍເລີຍພີ່ນ້ອງເອີຍ ໄມ້ຄັກອີ່ຫຼີ ໄມ້ ບໍ່ໄດ້ມີ ແມ່ນໄມ້ຍາງຫັ້ນແຫຼະ ບໍ່ແມ່ນດອກໄມ້ສາດ ເພາະວ່າມັນສີນີ້ ໄມ້ຫຍັງກະຢ່ານະ ມັນແຂງຢູ່ດອກ. ແມ່ນ ໄມ້ສາດ ໄມ້ກຸງ ແຕ່ຊຸມື້ນີ້ກໍເລີ່ມເບິດແລ້ວເດ້ ບໍ່ໄດ້ມີແລ້ວຊຸມື້ນີ້ກໍໄດ້. ສ່ວນຫຼາຍມີແຕ່ໄມ້ຍາງ ເຂົາເອົາລົງມາແຕ່ພູສັງແຮພຸ້ນ. ໄດ້ຈັກສອບປີນີ້ເຂົ້າ? 100 ປາຍສອບ ເຮັດສອງຄົນນີ້ໄດ໋. ປາ 150 ສອບ ແຂງອີ່ຫຼີພີ່ນ້ອງເອີຍ. ຊ່ຳກິນຊື່ໆນີ້ແມ່ນຕ້ອງເວົ້າດອກ ເກືອໄກ່ ອັນເກືອໄກ່ ເກືອອັນວ່າ ນຸກຄັນແກໃຫ້ຍາຄູກໍບໍ່ເບິດປີນີ້ນະ. ເຮັດຈັກທົ່ງປ້າ? ສອງທົ່ງ. ມູນຫຼາຍດີພີ່ນ້ອງເອີຍ ນາສອງທົ່ງໜຶ່ງກໍຮອດເຂົ້າຮອດ 400-500 ໂອ້ຍ ຮ້ອຍປາຍ. ເຮັດແລ້ວມູນຫຼາຍ ເຈົ້າວ່າເຮັດແຕ່ຜູ້ໄປຄືເວົ້ານະ. ໂອ້ ອັນນີ້ຄືເວົ້າ ແກ່ມາລຳບາກເດ້ ພີ່ນ້ອງ ໄທສະຫຼຸບກ່ອນກໍໄປກໍລົດໝໍໜຶ່ງ ໄປລັກລົດຕູ້ເຂົາ ແມ່ນ ໂອ້ໂຫ ຜ່ານໂພນະ ມັນດີດບໍ່ໄດ້ແມ່ນບໍ່? ບໍ່ໄດ້ແລ້ວ ຊັນເນາະ. ກໍຕ້ອງຖອຍໃຫ້ກັນບາດນີ້ຕິ. ອໍ ທາງຮ່ອມນະບໍ່? ຫົວຖຽງກັນວ່າພໍ່ເຖົ້າອັນນີ້ນີ້. ໂອ້ ແລ້ວຂ້ອຍສະໄໝຂ້ອຍຂັບນີ້ ຂ້ອຍຊິຫາລາຍແກ້ ເຫັນບອກມັນ ບໍ່ເຄີຍຫົນຫຼັງເທື່ອ ເຈັບຕີນທຸກເວລາໄປ ໄປແລ້ວ. ອັນນີ້ຫ້າສອບ. ນີ້ສອງສອບນະຮະ. ສອງ ຮະ? ໂອ້ຍ ມື້ອື່ນນີ້ ງານແຕ່ງຫຼານຊໍມື້ນີ້ນະ. ມື້ນີ້ກໍ ສອບ ເອົາມາສາມສອບໂລດ. ພໍບໍ່ແມ່ນ? ສາມກໍໄດ້ ສອງກໍໄດ້. ສາມ ເອົາມາໂລດແລ້ວ ຊິເປັນຫຍັງ ຈັ່ງໃດກໍໄດ້ໃຊ້ຢູ່ແລ້ວ. ເອົາມາ ເອົາມາ ເອົາມາເບິ່ງແລ້ວກໍ ໂຕນີ້ນັ້ນເນາະ ເຕັງແລ້ວ ຝຶກເດ້ ບໍ່ໄດ້ ບັດເຮົາຢາເຮົາຝຶກ ເຮົາຄັດແຕ່ງເມັດນະ. ໃຫ້ເບິ່ງ ເບິ່ງ ເບິ່ງ ເອົາງ່າຍໆຊະ ເອົາມາອີກສອບໜຶ່ງກ່ອນ ມື້ອື່ນຈັ່ງເອົາ 10 ສອບ. ເອົາມາສອງ ເອົາມາສອງ. ມື້ອື່ນບັດໄປເຮັດວຽກເນາະ. ລົດຈັກມັນບັນທຸກເປັນຮ້ອຍຕິ. ຍືດຍາວ ຍືດຍາວ ບັດປີນຄວາຍ ກິນຄວາຍວ່າຕິ. ລົດ ສະພາບລົດຕົວເອງ. ໂອ້ຍ ຊ່າງກໍຢູ່ນີ້ນີ້ເນາະ. ຮອດຊັ້ນສີ່ໄດ້ນີ້ ໃກ້ຊິອັນວ່າເຮັດໃຫ້ ອັນວ່າເຮັດຮົ້ວກຳແພງເຮືອນນີ້ໄດ້ນີ້ນະ. ໃກ້ບໍ່? ໃກ້ແລ້ວ ແມ່ນນີ້ແລ້ວ ໃຫ້ອັນວ່າທັງປະຕູປາຍໄປ ຂົນໄປອັນນີ້ຮຽບຮ້ອຍແລ້ວ. ເອົາຫຍັງ? ຂົນຫຍັງ? ກົນຫຼັກຮົ້ວເດ້. ຂົນອັນນ່າ ເສົາປູນບໍ່? ແມ່ນ ກົນຫຼັກຮົ້ວ. ກົນຫຼັກຮົ້ວອັນໂຕທາງລຸ່ມພຸ້ນ. ຫຼັກຮົ້ວຕົວໃດບາດນີ້? ຫຼັກຮົ້ວເຮືອນເຮົາຫັ້ນແຫຼະ. ກົນແລ້ວກໍຊິເຮັດກຳແພງເນາະ. ແມ່ນ ເພິ່ນວ່າເພິ່ນຊິສັ່ງເສົາສັ່ງອັນນີ້ມາໃຫ້ ສ້ອງກຳແພງຂຶ້ນ. ດຽວຂ້ອຍຈັດການດອກ. ໂດຍ. ຕຳໜັງ ບໍ່ເຮັດດອກ. ດຽວຊິເຮັດໃຫ້ດອກ. ມັນຊິມາແບບໃດ? ສັ່ງໄດ້ມັນເປີດດຽວ. ຂ້ອຍຢູ່ເທິງ ມັນຢູ່ລຸ່ມນີ້ແລ້ວ. ຮູ້ຢູ່ ຂ້ອຍຢູ່ລຸ່ມກໍກວາດຢູ່ເນາະ ໄວໆຢູ່. ໄຄຢູ່ ແຕ່ມັນບໍ່ຫຼົ່ນ ມັນອັນນີ້. ໂອ້ ມັນແຫ້ງແລ້ວເນາະ. ອັນສົມມຸດວ່າເຮົາແຕ່ງທີ່ແບບ ອັນແຕ່ງຕົວເທິງຂຶ້ນໄປນີ້ ມັນຊິບໍ່ເປັນພັກບໍ່ ໝ່ອງຈອດຕົວນີ້? ແຕ່ງແລ້ວຜູ້ຕົວລະ. ມັນແຫ້ງຂຶ້ນໄປທີແລ້ວ ບັດເຮົາປັ່ນ ເຮົາກໍຊິນ້ຳເຂົ້າໄດ້. ອໍ ເປັນເດືອນດຽວເລີຍ. ປັ່ນນີ້ໄດ້ນີ້ ຢູ່ໝ່ອງນີ້ຂ້ອຍບໍ່ໄດ້ເຮັດເນາະ ບໍ່ໄດ້ ຂ້ອຍກໍພີ້ ຂ້ອຍກໍເກີດພີ້ໄດ້ນີ້. ໄວ້ກັບຄົນຕໍ່ໄປເລີຍເນາະ. ໃຊ້ບລູທູດເອົານະນີ້ເນາະ. ໃຊ້ບລູທູດເອົາ ເຊື່ອມຕໍ່ ເປີດບລູທູດແລ້ວເຊື່ອມຕໍ່ແລ້ວ ສະບາຍແລ້ວນະເນາະ. ຜົວເມຍນອນຢູ່ຜູ້ໜຶ່ງ ນອນຢູ່ປ່າມັນນະ ຜົວນອນປ່າມັນ ເມຍນອນຢູ່ບ້ານ ມາແລ້ວມີລູກມີເຕົ້າຄືກັນ. ອ້າວ ເຂົາເຊື່ອມໃສ່ນັ້ນບໍ່ ເຂົາເຮັດໄປໄດ້. ເວົ້າໃຫ້ເຂົາຄິດໜັກອີກແລ້ວ. ຮະ? ເວົ້າໃຫ້ເຂົາຄິດໜັກແລ້ວ ພີ່ອ້າຍແລ້ວຊິຄິດໜັກ ມັນເປັນແນວໃດວ່າຊິວ່າອີກແລ້ວ. ອ້າວ ກໍຄືເບິ່ງແລ້ວ ຂອງໃນກອກກໍເຫັນຄືກັນເນາະ ລາວກໍຜົວບໍ່ຢູ່ເນາະ ເຮັດ. ໂອ້ຍ ບໍ່ຢູ່ຢູ່ ແຕ່ເວລາເຂົາລອຍໄປຫາກັນນັ້ນ ເຂົາໂດດໃສ່ກັນໂລດ. ໂອ້ ຈັກແລ້ວຊະ. ໄຟອັນວ່າໂຊລາເຊວບໍ່ທັນໄດ້ມອດ ກໍໃສ່ກັນນະ ຍວມກັນໃນເດັ່ນໜັງ ໂອ້ເນາະ ເດັ່ນໜັງຕື້ເລີຍ. ແຕ່ວ່າໄປດຽວກັບລຸງເຮືອງມາແຕ່ເໜືອຈັກ ຕາຍຫ່າກູ ມາແຕ່ລະຄຳເມື່ອໜ່ວຍຫຼານກໍຊິບໍ່ມີ. ຕາມນັ້ນແຫຼະເນາະ ພໍ່ຕາຍເນາະ. ແມ່ນ. ແຕ່ວ່າບໍ່ສະດົນດົນພໍ້ເທື່ອມັນກໍຢູ່ເນາະ ກະຫັນກະມັງຢູ່ໃດ໋ ເຫັນວ່າຄົນ ຄັນບໍ່ມາແລ້ວບໍ່ຈັບບໍ່ບາຍຫຍັງ ໂຕນັ້ນແຫຼະມັນຊິຜິດສັງເກດ ໝ່ອງເຂົາຊິເອີ້ນເຖົ້າເອີ້ນແກ່ໄປເວົ້ານະ. ແຕ່ງເສົານີ້ ອັນວ່າຄິດຈັ່ງໃດເສົານີ້ນະ? ລວມເບິດນີ້ ເບິດຫຼັງ ເບິດຫຼັງນີ້ເພິ່ນໃຫ້ 3000. ເອົາເບິດ ເປັນເບິດນີ້ເນາະ. ແມ່ນ. ບໍ່ໄດ້ເວົ້າວ່າແມັດເທົ່ານັ້ນເທົ່ານີ້. ໂດຍ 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 3000 ຕ່າງຊ່ອຍກັນໄປນຳ. ແມ່ນ. ເອົາ ເອົາ. ເຂົາວ່າ ເຂົາເວົ້າວ່າ ພໍດີເຂົາວ່າ ອາດຈະໄດ້ວ່າ ອັນວ່າເປັນກິເລຄືເຂົາໄດ້ແມັດ 200 ບໍ່ຄ່ອຍກໍປານນັ້ນວ່າ. ໂດຍ. ແລ້ວເພິ່ນວ່າ ບັດນີ້ເພິ່ນວ່າຫຍັງເນາະ ເຕັງຄອນໂຕ ໄປຊິຄອນເຈົ້າອີກຫັ້ນວ່າ ເພິ່ນວ່າ ອ້າວ ເພິ່ນວ່າຊັ້ນນະ. ໃຫ້ 3000 ນີ້ກໍຍັງຊິຂໍນຳຢູ່ ມີແຕ່ຂ້ອຍຊິຂໍຈຳເຈົ້າແລ້ວເພີ່ມແຫຼະຕິ. ເພິ່ນວ່າຂ້ອຍຊິຂໍນຳອີກເດ້. ອໍ ອັນວ່າ ອັນທີ່ປັ້ນໆນີ້ ມັນແຕກໆນີ້ ມັນເປັນຍ້ອນຫຍັງອາຈານ? ຮະ? ແບບ ມັນຊຸ່ມ. ຮະ? ມັນບໍ່ແຫ້ງ. ບໍ່ທັນແຫ້ງ. ໂດຍ. ແຫ້ງແລ້ວ ມັນມາກັບປູນ. ຫຼາຍມັນເຄັມແລ້ວກໍແຕກ. ດຸໝັ່ນດີແລ້ວເນາະ ຂະໜາດທ້ອງຂະໜາດໄສ້ກໍຍັງໄປຫາເອົາຕົງເອົາເຕີຍມາຕຳສາດຕຳເສື່ອຢູ່ອັນນີ້ນະ. ອັນນີ້ນີ້ເຕີຍເດ້ເນາະ ເຕີຍ ພີ່ນ້ອງເອີຍ ເຕີຍ ເຕີຍໜາມ ເຕີຍປ່າແຫຼະ ເວົ້າງ່າຍຊະ ມາຕຳເຮັດນີ້ ເຮັດສາດນີ້ແຫຼະ. ໂດຍ. ຄວາມຢາກໄດ້ຢາກມີ. ໂດຍ. ເຮັດເພື່ອຫຍັງ ເຮັດເພື່ອລູກເພື່ອເຕົ້ານະ ເພິ່ນຍັງຄິດວ່າລູກຍັງຢູ່ ເຮັດເພື່ອລູກເພື່ອເຕົ້າ ລູກທັນໄດ້ເອົາລູກເອົາຜົວ. ຂ້ອຍໄປບ້ານນາຊາຍມື້ນັ້ນ ຢູ່ເມືອງອັນພະລານໄຊ ສາດຜືນໜຶ່ງຊິປູນອນກໍບໍ່ໄດ້ມີເດ້ອາຈານ. ທຳມະດາແລ້ວ. ໂອ້ຍ ຂ້ອຍວ່າຢູ່ໄດ້ຈັ່ງໃດ ກິນຈັ່ງໃດ ນອນຈັ່ງໃດ. ຄິດແຕ່ວ່າ ເຈົ້າຂອງເຮືອນບໍ່? ແມ່ນ ສາດຜືນໜຶ່ງກໍບໍ່ມີນີ້ເດ້ປ້າ ແບບວ່າ ປາດໂທ້. ເຂົາບໍ່ໄດ້ເຮັດເນາະ. ຂອງເຂົາເຈົ້າບໍ່ໄດ້ເຮັດເດ້ ແບບວ່າເຂົາເຈົ້າແບບ ມັນບໍ່ເຮັດແຫຼະ ມັນບໍ່ມີຄົນເຮົາ ແຕ່ວ່າເຂົາກໍເຮັດຢູ່ຢ່າງອື່ນນະ ເຂົາບໍ່ມີເວລາເຮັດອັນນີ້ນະ. ເຮັດໄຮ່ເຮັດນາເຂົາກໍເຮັດ. ບໍ່ເປັນ. ໂດຍ. ຄືກັນກັບເຮົາແບບເຮັດລົດເຮັດລາງ ເຮັດບໍ່ເປັນ ຜູ້ບໍ່ເປັນເດ້ ຜູ້ໃດເຂົາເຄີຍເຮັດ ຫ້ວຍ ເບິ່ງບາດດຽວໄດ້ນະ. ໂດຍ. ເຂົາກົດໄປໄດ້ກໍເອົານັ້ນນີ້ມາໃສ່ແລ້ວແມ່ນເປັນຫົວແມ່ນລົດແລ້ວ. ຄືເຮົານີ້ ໂອ້ຍ ເປັນແຕ່ແປງໄກ່ມັນໄດ້ຢູ່ນະ ໄກ່ມັນຊິຄົດເຄັດສ່ຳໃດນີ້ ໂອ້ຍ ກັບໄດ້ແລ້ວບັດນີ້. ເອົາ ເວົ້າປະເພດເລື່ອງປືນນີ້ເນາະ. ໂດຍ. ໄປພໍ້ວໍຕ້າມື້ວານນີ້ ພໍ້ວໍຕ້າ ຖາມວ່າ ໃສວໍຕ້າ ບໍ່ໄດ້ໄປສູບບຸຫຼີ່ບໍ່ວ່າ ເພິ່ນວ່າເພິ່ນບໍ່ວ່າງເລີຍອ້າຍ ວ່າຊັ້ນວ່າ ເພິ່ນວ່າເພິ່ນບໍ່ວ່າງ ວ່າຊັ້ນວ່າ ໂອ້ຍ ຢາກໄປຢູ່ນີ້ ເພິ່ນວ່າ ແມ່ນ ພໍ້ວໍຕ້າຢູ່ບ້ານນາແພກມື້ວານນີ້. ຄືປວດໃຫ້ເພິ່ນກັນເນາະ. ຮະ? ປວດໃຫ້ເພິ່ນກັນເນາະ. ໂອ້ຍ ບໍ່ໄດ້ເວົ້າ ປວດຫຳຊິຂາດ ວ່າຊັ້ນວ່າ ຄວາມປວດຢາກໄປ ພີ່ນ້ອງເອີຍ ຄັນໄດ້ກິນນ້ຳຄຳພັນແລ້ວນີ້ ບອກໄວ້ເລີຍວ່າໃຜກິນໃຜຕິດ. ຂ້ອຍແລ້ວຕິດ. ໂດຍ ຍັງເວົ້າຢູ່ ເຮົາກໍໄປເລື້ອຍຫຼາຍເຈົ້າວ່າ ຂ້ອຍຕິດເດ້ ຕິດຫຼົງຕິດປ່າ. ໄປນຳມ່ວນຈ້ອຍໆ ແລ້ວບໍ່ໄດ້ຢາກມາເດ້ ຄັນໄປຄຳພັນນັ້ນນະ. ແມ່ນແທ້ ຊ່ຳເນາະ ກໍຕິດສາວວັດພຸດສິມ ສາວວັດພຸດສິມນີ້ກໍ ໂອ້ຍ ຄັນໄດ້ກິນນ້ຳເຮືອນເພິ່ນເດ້ ວ່າຄືຈະໄປຫາສາວວັດພຸດສິມນີ້. ສາວເພັນບໍ່? ສາວເພັນ. ພໍຕັ້ງແຕ່ ອູ້ ລາວວ່າ ໂອ້ ຄິດຮອດອະດີດຮັກມັກເອື້ອຍເກົ່າເບາະ? ແມ່ນ ຄິດຮອດອະດີດຮັກມັກເອື້ອຍຜີບ້າ. ບໍ່ດອນລາເພິ່ນໜ້າລາຕາຕາຍໄປ ບໍ່ລາເຮັດເພິ່ນ ບໍ່ໄດ້ຊໍ ເວົ້າກັບຄົນຜີບ້າ ເວົ້າຄົນເກີນຮ້ອຍ ບໍ່ແມ່ນວ່າຄົນບໍ່ເຕັມເດ້ ຄົນ 150 ເດ້ພີ່ນ້ອງເອີຍ. ຄັນຄົນບໍ່ເຕັມນະເວົ້າອີກເລື່ອງໜຶ່ງເນາະ ພໍ່ຕາເນາະ. ຄົນບໍ່ເຕັມກໍຊິບໍ່ຖືສາ ອັນນີ້ບັດຄົນເກີນຮ້ອຍບາດທີນີ້ ຄົນ 108 109 ບໍ່ແມ່ນວ່າຊິຮ້ອຍທຳມະດາ. ຄັນ 104 105 ນີ້ຍັງໄຄຢູ່ ນີ້ 108 109 ພຸ້ນ ມັນຢຽບເກືອບ 200 ແລ້ວ. 109 ບໍ່? 108 ປາຍນະ ຂ້ອຍເບິ່ງນີ້. ໂດຍ ໂອ້ຍ ຢ່າເວົ້າເລື່ອງລາວ ຄັນເວົ້າເລື່ອງລາວມານີ້ມັນ ປວດຫົວເນາະ ປວດຫົວພີ່ນ້ອງເອີຍ. ແຕ່ຊ່ຳນີ້ກໍພໍແຮງແຫຼະ. ເອົາ ເອົາ ເອົາເນາະ ໂພດໂພດີດອກ. ເອົາ ໂອເຄ ສະບາຍ ເອົາ ສະບາຍດີປ້າລຸງແດ່. ເຮົາກໍຊິແລ່ນລົງໄປ ເຫັນວ່າຕິດຟິມໂທລະສັບກ່ອນພີ່ນ້ອງເອີຍ. ໂດຍ ເອົາ ສະບາຍດີເດີພໍ່ນ້ອງກາຍເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ພໍດີວ່າມື້ນີ້ກໍມານີ້ແຫຼະພີ່ນ້ອງເນາະ ມາເຮືອນຄົກເຮືອນເຄົ້າ ເຮືອນເຖົ້າພໍ່ເຖົ້າແມ່ລາວ ເຮັດແຕ່ຕະກີ້ພຸ້ນແຫຼະພີ່ນ້ອງເນາະ ຫຼັງພຸ້ນແຫຼະ ໝ່ອງເກີດໄດ້ໃຫຍ່ມາກໍຢູ່ນີ້ແຫຼະ. ລຸງກໍໄດ້ມາຫຼິ້ນມາແອ່ນມື້ນີ້ກໍໄດ້ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ ອາຍຸໝັ້ນຂວັນຍືນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.